ຢູ່ໃສອັນພວກເວົ້າໃຫ້ເຈ້ນ້ອມກ່ຽວກັບເງິນບໍລິຈາກນີ້ເນາະ ເວົ້າຈົນປາກຈິເນົ່າ ປາກຈິໂລ ປາກຈິໂປດ ຄາງຈິລິ ຄາງຈິໂກຍ ເວົ້າແບບໆ ປານໂຕແບເລຍຮີທຸກມື້ທຸກເວັນ. ມາແລ້ວຄົນແທ້ຂອງຈິງ ຜູ້ພິທັກ ຫຼືວ່າຜູ້ປົກປ້ອງເຈ້ນ້ອມ ຈາກມະຫະກາບເງິນບໍລິຈາກຊ່ວຍຄົນຕິດຖ້ຳທີ່ເມືອງລ່ອງແຈ້ງ. ແຕ່ລ່າສຸດອົງຄະລັກໄດ້ປິດຄອມເມັນໜີເປັນທີ່ຮຽບຮ້ອຍ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບປະເດັນສັງຄົມທີ່ມີການຖົກຖຽງກັນຢ່າງແກ່ຍາວ, ເຊິ່ງເລື່ອງລາວກວ່າຈະຈົບໄດ້ບໍ່ແມ່ນເລື່ອງງ່າຍໆເນາະ, ກໍຄືເລື່ອງຂອງເຈ້ນ້ອມທີ່ກ່ຽວພັນກັບເລື່ອງຂອງການເປີດຮັບບໍລິຈາກ ແລະ ກະມີຄວາມບໍ່ໂປ່ງໃສ, ກໍຄືບໍລິຈາກເພື່ອທີ່ຈະຊ່ວຍເຫຼືອສອງຄອບຄົວທີ່ຍັງຕິດຖ້ຳທີ່ເມືອງລ່ອງແຈ້ງທີ່ອອກມາບໍ່ໄດ້. ແຕ່ຫຼັງຈາກນັ້ນເນາະ ກໍຄືປະເດັນມັນບໍ່ຈົບງ່າຍ ເນື່ອງຈາກວ່າຄວາມໂປ່ງໃສນີ້ເປັນປະເດັນທີ່ສັງຄົມຖົກຖຽງກັນ ແລະ ກໍມີຄົນທີ່ບໍລິຈາກໄຖ່ຖາມເລື່ອງເງິນບໍ່ແມ່ນໜ້ອຍ. ກວ່າຈະໃຊ້ເວລາທີ່ຈະເຄຍກັນໄດ້ ໃຊ້ເວລາເປັນເດືອນເນາະ, ເຊິ່ງວ່າຕອນນີ້ໄດ້ຈົບໄປເປັນທີ່ຮຽບຮ້ອຍ. ແຕ່ວ່າປະເດັນໃໝ່ເກີດຂຶ້ນມາ ກໍຄືມີຜູ້ທີ່ເປັນຜູ້ພິທັກ ຫຼືວ່າຜູ້ທີ່ວ່າປົກປ້ອງເຈ້ນ້ອມ ໄດ້ອອກມາເວົ້າເຖິງປະເດັນເກົ່າທີ່ມັນກຳລັງຈະຈົບໄປ ກໍຄືໃຫ້ຟື້ນຂຶ້ນມາອີກຄັ້ງໜຶ່ງ ກໍຄືບ່າວພອນວິໄລເນາະ, ເພິ່ນໄດ້ມາເວົ້າກ່ຽວກັບເລື່ອງນີ້. ດຽວໄປເບິ່ງຄລິບຕົ້ນເລື່ອງນຳກັນ. ຢູ່ໃສອັນພວກເວົ້າໃຫ້ເຈ້ນ້ອມກ່ຽວກັບເງິນບໍລິຈາກນີ້ເນາະ ເວົ້າຈົນປາກຈິເນົ່າ ປາກຈິໂລ ປາກຈິໂປດ ຄາງຈິລິ ຄາງຈິໂກຍ ເວົ້າແບບໆ ປານໂຕແບເລຍຮີທຸກມື້ທຸກເວັນ ທຸກມື້ທຸກຍາມ. ເຫັນເຂົາເອົາລົງເພຈວ່າມີທີມສອງທີມສາມ ພວກເຈົ້າມື່ນກັນຕາເບິ່ງແມ້ ພາກໃຕ້ດຽວນີ້ເຂົາຕົກອົບພະຍົບໄພນ້ຳຖ້ວມ. ແມ່ນມື້ໃດຂ້ອຍເຫັນພວກເຈົ້າແບກໜ້າແບກຕາໄປຊ່ວຍເຫຼືອຄືເຈ້ນ້ອມເນາະ ໃນໄລຍະຜ່ານມາ? ທຸກສິ່ງທຸກຢ່າງເກີດເລື່ອງໃດໆຢູ່ໃນສັງຄົມລາວຂອງພວກເຮົາ ບໍ່ວ່າແຕ່ໄພນ້ຳຖ້ວມນ້ຳລາດເນາະ ຂ້ອຍບໍ່ເຫັນໜ້າຕາພວກເຈົ້າແບກໜ້າແບກຕາໄປລົງພື້ນທີ່ເຮັດຊ່ວຍເຫຼືອສັງຄົມຈັກເທື່ອ. ບໍ່ວ່າແຕ່ເຂົ້າ ບໍ່ວ່າແຕ່ເກືອ ບໍ່ວ່າແຕ່ເອືອດ ບໍ່ວ່າແຕ່ເຂົ້າສານເຂົ້າມາ ແຕ່ລະປີ ແຕ່ລະມົວ ແຕ່ລະເຂດ ແຕ່ລະບ່ອນ ແຕ່ລະທີ່ ແຕ່ລະແຫ່ງ ແຕ່ລະແຂວງ ແຕ່ລະເມືອງຫັ້ນເນາະ ເຫດການທີ່ເກີດຂຶ້ນຢູ່ໃນປະເທດລາວເຮົາ ບໍ່ວ່າແຕ່ເກີດອົບພະຍົບໃດໆເນາະ ໄຟໄໝ້ນ້ຳຖ້ວມບໍ່ຈັ່ງຊີ້ ແຕ່ລະປີ ແຕ່ລະມົວຫັ້ນນະ ທີ່ວ່າມັນເກີດຂຶ້ນນ້ຳຖ້ວມນ້ຳລາດ ເກີດອົບພະຍົບໄພນ້ຳຖ້ວມ ບໍ່ວ່າແຕ່ຈະເປັນຫຼັງຄາຂາດ ຫຼັງຄາເປ ຄືຈັນສະຫວ່າງຕອນນັ້ນຫັ້ນນະ ກໍມີແຕ່ໜ້າເຈ້ນ້ອມ ທີ່ວ່າໄປລົງພື້ນທີ່ເຮັດໂຕຈິງ ແບກເຫື່ອແບກແຮງໄປຊ່ວຍເຫຼືອສັງຄົມ. ແຕ່ຜູ້ອື່ນກໍຮັກຊ່ວຍເຫຼືອ ບໍ່ວ່າແຕ່ຈະເປັນບ່າວວິນບໍ ຫຼືພໍ່ຄ້າທົ່ວໄປ ຫຼືແມ່ຄ້າຂາຍອອນລາຍ ທີ່ເຂົານ້ຳໃຈດີ ມີນ້ຳໃຈເມດຕາ ແລ້ວເຂົາໄປຊ່ວຍເຫຼືອສັງຄົມ ໂອນເງິນໂອນຄຳໄປຊ່ອຍຜູ້ລະເລັກລະນ້ອຍ ເປັນການຊ່ວຍເຫຼືອເຊິ່ງກັນແລະກັນ ສັງຄົມລາວຂອງພວກເຮົາ. ແລ້ວພວກເຈົ້າເດ ແມ່ນເງິນຈັກພັນ ອັນພວກເຈົ້າໄປຕົກສະໜາສັງຄົມ ປານນັ້ນເວົ້າແທ້ເວົ້າວ່າ ຫັ້ນແຫຼະຂ້ອຍເວົ້າ ເປັນນຳປາກພວກເຈົ້ານີ້ ເຂົາຈັ່ງບໍ່ຢາກຊ່ວຍເຫຼືອສັງຄົມເນາະ. ຕໍ່ໄປນີ້ເບິ່ງເດີ ຂ້ອຍຊິຖ້າເບິ່ງ ຖ້າວ່າເກີດອົບພະຍົບໄພນ້ຳຖ້ວມ ຫຼືວ່ານ້ຳລາດ ຫຼືວ່າຈະເປັນຫຍັງຕໍ່ໄປຢູ່ໃນສັງຄົມລາວຂອງພວກເຮົາ ຍາກທີ່ສຸດຄົນທີ່ຈະໄປຊ່ວຍເຫຼືອສັງຄົມ ຫຼືຈະຮັບບໍລິຈາກ ເພາະວ່າເຂົາຢ້ານຍ້ອນປາກພວກເຈົ້ານີ້ແຫຼະ. ຖ້າວ່າເຂົາເຮັດໄປ ບາງເທື່ອເຂົາກໍເຮັດໂດຍໃຈເມດຕາ ຢາກເຮັດ ຢາກໄປ ຢາກຊ່ວຍເຫຼືອສັງຄົມ ແຕ່ວ່າຊ່ວຍເຫຼືອໄປແລ້ວ ພວກທີ່ປາກໝາປາກບໍ່ດີແນວນີ້ແຫຼະ ອັນທີ່ມາເວົ້າໃຫ້ເຂົາ ແລ້ວເຂົາກໍຊິເສຍຫາຍ. ຕໍ່ນີ້ໄປໃຜກໍຊິຢ້ານແຫຼະ ການຊ່ວຍເຫຼືອເປັນແບບນີ້ເດີພີ່ນ້ອງເດີ. ຊິເຊື່ອຂ້ອຍກໍເຊື່ອເນາະ ທຸກໆຢ່າງທີ່ມັນເກີດຂຶ້ນຫັ້ນນະ ດີເຂົາກໍຮູ້ ບໍ່ດີເຂົາກໍຮູ້ ຜິດເຂົາກໍຮູ້ ບໍ່ຜິດເຂົາກໍຮູ້ ບໍ່ໄດ້ຮອດສູ່ເຈົ້າດອກ ບໍ່ໄດ້ຮອດມືພວກເຈົ້າດອກ. ການຈັດການທີ່ວ່າພະນັກງານຢູ່ໃນຫ້ອງລາຫ້ອງການ ຫຼືພາກສ່ວນທີ່ກ່ຽວຂ້ອງທາງພາກລັດຂັ້ນເທິງທີ່ເຂົາເຈົ້າມອບໝາຍ ໜ້າທີ່ຂອງເຂົາເຮັດເອງ ຄັນຜິດເຂົາກໍປັບໃໝຕາມຜິດ. ຄະດີຮອດຂັ້ນໃດເຂົາກໍເຮັດໄປສ່ຳນັ້ນ ບໍ່ແມ່ນວ່າຈະມາຮອດເລື່ອງພວກເຈົ້າ. ອັນນີ້ເຂົາກໍມີຕາເບິ່ງ ເຂົາກໍມື່ນຫູມື່ນຕາເບິ່ງ ຜູ້ໃດຜິດຜູ້ໃດຖືກ ເຂົາກໍເອົາຜູ້ນັ້ນໄປ ຜິດກໍຄືຜິດ ຖືກກໍຄືຖືກ ກົດໝາຍມັນບໍ່ແມ່ນພີ່ນ້ອງຜູ້ໃດ ພວກເຈົ້າຮູ້ແລ້ວບໍ່ເນາະ? ຢ່າຈ້າຫຼາຍ ຍ້ອນວ່າພວກເຈົ້າຟັງແຕ່ໝານອກຄອກເນາະ ບໍ່ໄດ້ຟັງຄົນຢູ່ໃນເຮືອນ ຟັງແຕ່ໝານອກຄອກ ຟັງເຂົາເວົ້າ ຟັງເຂົາວ່າ ແລ້ວກໍເອົາມາໂຈມຕີປະເທດໂຕເອງເນາະ. ພວກເຈົ້າຄິດເບິ່ງແມ້ ບໍ່ແມ່ນຄວາມຂ້ອຍເນາະ. ອັນນັ້ນແຫຼະເຂົາວ່າສຽງໝ້ຽງ ຍົວະໃຫ້ບ້ານໃຕ້ກັບບ້ານເໜືອຕີກັນ ຈົກໃສ່ເພິ່ນວ່າຕີຕາເຫິມເອິນເບິ່ງ ເຮັດໃຫ້ບໍ່ມີຄວາມສຸກຢູ່ໃນສັງຄົມລາວຂອງພວກເຮົາ ໄດ້ຜິດໄດ້ຖຽງກັນ ເອົາລົງເຟສລົງລາຍ ປະຈານກັນ ດ່າກັນເປັນຜູ້ໂທຜູ້ທ້າຍ ບໍ່ຈັກຜູ້ເຖົ້າຜູ້ແກ່ ລຸ້ນພໍ່ລຸ້ນແມ່ ລຸ້ນອ້າຍລຸ້ນນ້ອງ ດ່າກັນເປັນສະເປັນສາຍທຸກມື້ນີ້ ຢູ່ໃນສັງຄົມ ຢູ່ໃນເຟສບຸກ ຢູ່ໃນໂຊຊຽວ ທຸກມຸມໂລກໄດ້ເຫັນ. ພວກເຈົ້າຮູ້ແລ້ວບໍ່? ຄັນຈ້າຢ່າຫຼິ້ນເຟສບຸກເນີ ຄັນຈ້າ ຄັນໂງ່ ຄັນເງີ ຄັນປຶກ ສະໝອງບໍ່ມີຫັ້ນນະ ບໍ່ຕ້ອງຫຼິ້ນເຟສບຸກ. ເອົາລົງເຟສແລ້ວຄົນທຸກຢູ່ໃນມຸມໂລກ ໃນສັງຄົມເຫັນໝົດເນາະ ທີ່ພວກເຈົ້າເຮັດເນາະ. ແຕ່ລະປີຫັ້ນນະ ພວກເຈົ້າຄິດເບິ່ງແມ້ ເຫັນແຕ່ເຈ້ນ້ອມທີ່ວ່າແບກເຫື່ອແບກແຮງ ໄປລົງພື້ນທີ່ຊ່ວຍເຫຼືອສັງຄົມ ແຕ່ຜູ້ອື່ນເຂົາກໍຊ່ວຍ ບໍ່ໄດ້ໄປເຂົາກໍໂອນນ້ຳຈິດນ້ຳໃຈໄປຊ່ວຍ. ແລ້ວພວກເຈົ້າຜູ້ເວົ້າຈົນປາກຊິໂປດປາກຊິເນົ່ານີ້ ແມ່ນພວກເຈົ້າມື້ໃດພວກເຈົ້າໄປຊ່ວຍເຫຼືອສັງຄົມເນາະ? ອັນນັ້ນແຫຼະຂ້ອຍວ່າຢ່າເຮັດເທື່ອໜ້າເນາະພີ່ນ້ອງ. ບໍ່ມີໃຜຢາກໄປຊ່ວຍລະເປັນແນວນີ້ເນາະ ເປັນນຳປາກພວກເຈົ້າເອງ ພວກເຈົ້າຮັກຈ້າ ພວກເຈົ້າຮັກປຶກເອງເນາະ. ຊອກເວົ້າໃຫ້ປານນັ້ນ ຊອກເວົ້າໃຫ້ປານນີ້ ເຂົ້າຂ້າງຄົນອື່ນເນາະ ແລ້ວມາໂຈມຕີປະເທດຕົວເອງ ເປັນແນວນີ້ເປັນແນວນັ້ນ ປະຈານກັນໄປ ຜິດກັນເປັນປະໂທປະທ້າຍທົ່ວບ້ານທົ່ວເມືອງ. ມັນໄດ້ຫຍັງແນວນັ້ນ? ເສຍຫາຍປະເທດຕົວເອງລະເນີຍ. ເຂົາເຫັນໝົດ ເຂົາຮູ້ໝົດວ່າປະເທດຕົວເອງເປັນຄົນແບບໃດ ກິນເງິນກິນຄຳແບບໃດ ເປັນແນວໃດ ເຂົາຮູ້ເຂົາເຫັນໝົດ. ອາຍເຂົາ ພວກເຈົ້າຊິຈ້າເຮັດຫຍັງເດີ? ສ່ຳນີ້ແຫຼະຊິຝາກໃຫ້ພວກເຈົ້າ. ຄັນພວກເຈົ້າເວົ້າໃຫ້ຄົນອື່ນເປັນແບບນີ້ນະ ຄັນມັນໄດ້ມັນດີແນວນີ້ນະ ພວກເຈົ້າຫຼິ້ນເຟສບຸກ ແມ່ນພວກເຈົ້າສ້າງລາຍໄດ້ ໄດ້ຍອດໄລຍອດແຊຈາກເຟສບຸກ ໄດ້ເງິນນຳເຟສບຸກ ພວກເຈົ້າຈັ່ງເອົາຜູ້ອື່ນມາປະຈານ. ເຂົາຢູ່ດີກິນແຊບ ເຂົາຢູ່ພຸ້ນ ຂາກາຍງອນນີ້ ນອນສູບຢາບວຍໆຢູ່ ຕົວເອງຊິເປັນຊິຕາຍ ຜິດຖຽງກັນ ເພິ່ນໂທປະທາຍທົ່ວບ້ານທົ່ວເມືອງ ອາຍເຂົາ. ພວກເຈົ້າຄືຈ້າແທ້. ແລະທີ່ຜ່ານໄປກໍຄືຄລິບຈາກບ່າວພອນວິໄລທີ່ໄດ້ເວົ້າເຖິງເຈ້ນ້ອມ ສ່ວນໃຫຍ່ຈະໄປມຸມທາງເຈ້ນ້ອມຫຼາຍກວ່າເນາະ ເຊິ່ງເຮັດໃຫ້ແຟນຄລັບທາງຝັ່ງໂຈເຊບກໍຄືບໍ່ຄ່ອຍພໍໃຈປານໃດ. ກໍຄືຄລິບນີ້ໄດ້ເຂົ້າມາປຸກກະແສເຈ້ນ້ອມຂຶ້ນມາອີກຄັ້ງໜຶ່ງ ຫຼັງກະແສເລີ່ມຫົດຫາຍໄປແລ້ວ ຫຼັງເຈ້ນ້ອມໄດ້ໂອນເງິນບໍລິຈາກທັງໝົດໃຫ້ກັບຄອບຄົວຂອງຜູ້ປະສົບໄພທີ່ຕິດຖ້ຳທີ່ວ່າອອກມາບໍ່ໄດ້. ຄົນທີ່ອອກມາເວົ້ານັ້ນຊື່ບ່າວພອນວິໄລ ທີ່ຫຼາຍໆຄົນຮູ້ຈັກກັນ ແລະກະຕິດຕາມ. ລາວເປັນຄອນເທັນຄຣີເອເຕີໄທບ້ານທີ່ວ່າມີຄລິບໄວຣັລອອກມາເປັນຊ່ວງໆ ບາງທີກໍງຽບຫາຍໄປ, ຫຼັງໆມານີ້ມັກຈະອອກມາເວົ້າປະເດັນສັງຄົມຫຼາຍຂຶ້ນ ເຊິ່ງມີເອກະລັກການເວົ້າ ແລະກະການສະແດງອອກແບບສະເພາະໂຕ, ບາງທີກໍເວົ້າດັງໆແບບສຸດສຽງ ແລະກະໃຊ້ສີໜ້າທ່າທາງປະກອບ. ເລື່ອງຂອງການເວົ້າ ຕອນນີ້ກໍຄືມີຍອດຜູ້ຕິດຕາມໃນເຟສບຸກຂອງລາວກໍຄື 135,000 ຄົນ. ການອອກມາເວົ້າໃນປະເດັນເຈ້ນ້ອມ ແລະກະປະທານໂຈໃນຄັ້ງນີ້ເປັນການຕັດສິນໃຈທີ່ກ້າຫານພໍສົມຄວນ ເພາະວ່າປະເດັນນີ້ຖືວ່າເປັນປະເດັນສັງຄົມ ຖົກຖຽງກັນເປັນໄລຍະເວລາດົນນານພໍສົມຄວນກວ່າຈະຈົບລົງໄດ້. ເຊິ່ງຄົນໃນສັງຄົມລາວກໍແບ່ງອອກເປັນຢ່າງໜ້ອຍກໍຄືສາມຝ່າຍ, ໜຶ່ງກໍຄືຝ່າຍຂອງເຈ້ນ້ອມ, ສອງກໍຄືຝ່າຍຂອງປະທານໂຈ ແລະ ສາມກໍຄືບໍ່ເລືອກຝ່າຍ ແລະ ບໍ່ສົນໃຈເລື່ອງນີ້ເລີຍ. ການເວົ້າຂອງບ່າວພອນວິໄລຍອມຮັບວ່າມັນຕົງ ແລະກະມັນກະຖືກຕ້ອງໃນມຸມຂອງແຟນຄລັບຂອງເຈ້ນ້ອມ, ແຕ່ມັນຂັດໃຈໃນມຸມຂອງແຟນຄລັບຂອງໂຈເຊບ ຫຼືວ່າປະທານໂຈ. ແລະຕອນນີ້ບ່າວພອນວິໄລກຳລັງຖືກກະແສຕີກັບຈາກສັງຄົມຢ່າງແຮງ, ໂດຍສະເພາະຈາກຖານແຟນຄລັບຂອງໂຈເຊບ. ຕອນນີ້ກໍຄືບ່າວພອນວິໄລໄດ້ປິດຄອມເມັນໄວ້ທັງໝົດ, ຄາດວ່າໜ້າຈະໄດ້ຮັບແຮງຕີກັບ ແລະກະທົວລົງໜັກພໍສົມຄວນ, ແຕ່ຄົງຈະບໍ່ໄດ້ສ້າງຜົນກະທົບຫຍັງຫຼາຍ, ແຖມສົ່ງຜົນດີໃຫ້ກັບບ່າວພອນວິໄລ ໃຫ້ໄດ້ກັບມາຢູ່ໃນກະແສອີກຄັ້ງໜຶ່ງ. ຈາກເຫດການຕ່າງໆທີ່ວ່າມັນເກີດຂຶ້ນທັງໝົດທັງມວນໃນສັງຄົມ ສະແດງໃຫ້ເຫັນວ່າຄົນລາວເຮົາຍັງຕົກເປັນທາດການຕະຫຼາດຂອງກຸ່ມຄົນດັງ ລວມທັງມິດສາຊີບໄດ້ງ່າຍກວ່າທີ່ຄິດ. ຫຼາຍຄົນໃນສັງຄົມມັກຈະເຊື່ອໃນສິ່ງທີ່ເຫັນ ແລະ ຕັດສິນໃຈເຂົ້າຮ່ວມດຣາມາທັນທີ ເພາະຫ້າມຈິດຫ້າມໃຈບໍ່ໄດ້. ເຫັນແລ້ວກໍຄືຄັນປາກ ຢາກລະບາຍ ຢາກຈະສະແດງອອກ ຕັດສິນໃຈແຊ ໂພສ ຄອມເມັນ ແລະກະອື່ນໆ ເພື່ອລະບາຍອາລົມຂອງຕົນເອງ, ເຊິ່ງເປັນສິ່ງທີ່ເຈົ້າຂອງດຣາມາຕ້ອງການຢູ່ແລ້ວ ໃນເລື່ອງຂອງການຍົວະຍຸໃຫ້ຄົນໃນສັງຄົມເຂົ້າມາມີສ່ວນຮ່ວມໃນເລື່ອງລາວຂອງພວກເຂົາ, ເຊິ່ງວ່າຄົນເຂົ້າມາຫຼາຍ, ຄົນອິນກັບເລື່ອງລາວຫຼາຍ, ຍິ່ງເຮັດໃຫ້ມີສ່ວນຮ່ວມຫຼາຍ ແລະກະເປັນຕົ້ນແມ່ນເລື່ອງຂອງການກົດຖືກໃຈ, ກົດແຊ, ກົດຄອມເມັນ, ເຊິ່ງມັນເປັນສິ່ງທີ່ບອກໃຫ້ແອລກໍຣິທຶມຂອງທຸກແພລດຟອມທີ່ເປັນໂຊຊຽວມີເດຍ ຍິ່ງກະຈາຍ ແລະກະຜັກດັນໂພສ ແລະກະເລື່ອງລາວນັ້ນອອກໄປຕື່ມ, ເພາະວ່າເປັນສິ່ງທີ່ຜູ້ຄົນສົນໃຈ, ເຊິ່ງມັນຈະພ່ວງມາກັບໂຄສະນາທຸກແພລດຟອມ, ເຊິ່ງສ້າງລາຍໄດ້ໃຫ້ແກ່ເຈົ້າຂອງດຣາມາ. ຍິ່ງດຣາມາ ຫຼືວ່າເລື່ອງລາວມັນແກ່ຍາວ ຫຼືວ່າມັນນານຈົບ, ລາຍໄດ້ຍິ່ງສູງສຳລັບເຈົ້າຂອງດຣາມາ ແລະກະແພລດຟອມ. ສະຫຼຸບຄືຫຼາຍຢ່າງຫຼາຍແນວທີ່ມັນເກີດຂຶ້ນໃນສື່ສັງຄົມອອນລາຍ ມັນຖືກວາງແຜນໄວ້ຕັ້ງແຕ່ຕົ້ນ ໂດຍອິນຟລູເອນເຊີ, ຄອນເທັນຄຣີເອເຕີ, ຢູທູບເບີ ແລະ ຕິກຕັອກເກີ. ເຂົາຈະເອົາຕົວເອງເຂົ້າໄປຢູ່ໃນບ່ອນທີ່ມັນມີກະແສ ຫຼືວ່າເປັນກະແສ ແລະກະເປັນດຣາມາ ເພື່ອໃຫ້ຕົນເອງໄດ້ມີແສງ ແລະກະຄວາມສົນໃຈຈາກສັງຄົມ. ເຖິງແມ່ນວ່າຈະຖືກໂຈມຕີຈາກສັງຄົມກໍບໍ່ເປັນຫຍັງ, ເພາະວ່າຄົນດັງສ່ວນໃຫຍ່ໃນປະເທດລາວ ກໍຄືມາຈາກການດຣາມາ ແລະກະເກີດຈາກການໂຈມຕີຊະສ່ວນໃຫຍ່. ຖ້າທຽບກັບລາຍໄດ້ທີ່ມັນຈະຕາມມາ ຖືວ່າຄຸ້ມຄ່າສຳລັບການຖືກດ່າຈາກສັງຄົມ. ສັງເກດຈາກຍອດຜູ້ຕິດຕາມ, ຍອດວິວ ຫຼືວ່າຍອດຕ່າງໆທີ່ມັນເພີ່ມຂຶ້ນ ແລະກະຍອດເລື່ອງຂອງການຈ້າງງານທີ່ມັນອາດຈະເກີດຂຶ້ນໃນອະນາຄົດ. ວິທີການທີ່ຄົນດັງເລືອກໃຊ້ຫຼັງຈາກເຈີດຣາມາ ກໍຄືຈະມິດໄປຊ່ວງໜຶ່ງໃຫ້ກະແສມັນຊາໄປເອງ ແລະຈະກັບມາອີກຄັ້ງໜຶ່ງໂດຍໃຊ້ເວລາບໍ່ນານ. ບັດນີ້ຈະກັບມາຮັບງານແບບເຕັມຮູບແບບ, ງານຣີວິວ, ງານຂາຍສິນຄ້າ, ງານໄລຟ໌ສົດ ພ້ອມກັບຖານແຟນຄລັບທີ່ໜາແໜ້ນຂຶ້ນ ແລະກະຮັບງານໃນລາຄາທີ່ສູງຂຶ້ນ. ທັງໝົດນີ້ກໍຄືເປັນຜົນມາຈາກການລົງທຶນສ້າງດຣາມາໃຫ້ຄົນດ່າ ແລະເກັບຜົນປະໂຫຍດຕາມຫຼັງ. ສະຫຼຸບມາເຖິງຕອນນີ້, ຫຼາຍຄົນທີ່ຕິດຕາມກະແສຍັງບໍ່ຮູ້ໂຕວ່າຕົນເອງຕົກເປັນທາດການຕະຫຼາດ ແລະກະເປັນເຄື່ອງມືຫາກິນຂອງອິນຟລູເອນເຊີຫຼາຍໆຄົນ ທີ່ວ່າເອົາຍອດຜູ້ຕິດຕາມຂອງພວກເຮົາໄປຮັບງານສ້າງລາຍໄດ້ໃຫ້ກັບຕົນເອງ ແລະລາຄາໃນການຮັບງານແຕ່ລະຄັ້ງແມ່ນຂຶ້ນກັບຄວາມດັງ ແລະຄວາມດັງກໍຄືວັດຈາກຍອດຜູ້ຕິດຕາມ ແລະກະກະແສທີ່ສ້າງໃນຊ່ວງທີ່ຜ່ານມາ. ເຊິ່ງທັງໝົດທັງມວນກໍຄືມາຈາກພວກເຮົາທີ່ເປັນຄົນເບິ່ງ ແລະກະຄົນຕິດຕາມພວກເຂົານັ້ນເອງ. ຖ້າບໍ່ຢາກຕົກເປັນທາດການຕະຫຼາດ ຫຼືວ່າຕົກເປັນເຄື່ອງມືຫາກິນຂອງຄົນດັງ ໃຫ້ເບິ່ງໄວ້ ແຕ່ບໍ່ຕ້ອງໄປມີສ່ວນຮ່ວມ, ບໍ່ຕ້ອງກົດຕິດຕາມ, ບໍ່ຕ້ອງກົດໄລ, ບໍ່ຕ້ອງກົດແຊ, ບໍ່ຕ້ອງກົດຄອມເມັນ, ພຽງແຕ່ເສບຂ່າວຢ່າງມີສະຕິເທົ່ານັ້ນກໍພໍ. ສຳຄັນກວ່ານັ້ນກໍຄືກົນໂກງຂອງຄົນດັງທຸກມື້ນີ້ມັນແນບນຽນກວ່າທີ່ຄິດ, ສ່ວນໃຫຍ່ຈະໃຊ້ການຕະຫຼາດຮູບແບບ CSR ຫຼືວ່າ CSR Marketing ເຊິ່ງມັນໄດ້ຜົນທຸກຄັ້ງສຳລັບຄົນໃນປະເທດລາວ ຢ່າງທີ່ເຈ້ນ້ອມເຮັດໃນຊ່ວງທີ່ຜ່ານມາໃນຊ່ວງຄົນຕິດຖ້ຳ. ການຕະຫຼາດແບບ CSR ຫຼືວ່າ Corporate Social Responsibility Marketing ສ່ວນໃຫຍ່ຈະເນັ້ນໄປທີ່ການສະໜັບສະໜູນ ຫຼືວ່າການຈັດກິດຈະກຳທີ່ເປັນປະໂຫຍດແກ່ສັງຄົມ, ສິ່ງແວດລ້ອມ ຫຼືວ່າຊຸມຊົນ, ພ້ອມທັງສ້າງພາບລັກ ແລະ ຄວາມໜ້າເຊື່ອໝັ້ນໃນແບຣນຂອງຕົນເອງ. ແຕ່ສິ່ງທີ່ອິນຟລູເອນເຊີບ້ານເຮົານິຍົມໃຊ້ຫຼາຍກໍຄືການຊ່ວຍເຫຼືອສັງຄົມ ແລະ ການສ້າງພາບລັກໃຫ້ໂຕເອງເປັນຄົນດີ ຫຼືວ່າບາງຄັ້ງກໍທຳໂຕເໝືອນຕົກເປັນເຫຍື່ອ ຫຼືວ່າເປັນທາດຂອງສັງຄົມ ຫຼືວ່າເປັນຈຳເລີຍຂອງສັງຄົມ ເພື່ອຮຽກຮ້ອງຄວາມໜ້າສົນໃຈຈາກສັງຄົມ, ເຊິ່ງຍັງມີຄົນຈຳນວນບໍ່ໜ້ອຍທີ່ເບິ່ງບໍ່ອອກໃນເລື່ອງນີ້. ຄົນທີ່ໃຊ້ການຕະຫຼາດແບບ CSR ແລະ ປະສົບຄວາມສຳເລັດທີ່ສຸດໃນລາວມີຄົນດຽວຄື ວິນ ວິນລຽມ, ເຊິ່ງຕອນນີ້ລາວຍ້າຍໄປຢູ່ປະເທດໄທ, ແຕ່ວ່າ ວິນ ວິນລຽມ ກໍຄືຍັງໃຊ້ເທັກນິກການຕະຫຼາດແບບ CSR ເພື່ອຊື້ໃຈຄົນໄທ ໂດຍການສົ່ງກ່ອງຂອງຂວັນແບບສຸ່ມໃຫ້ກັບກຸ່ມອິນຟລູເອນເຊີດັງໆຂອງປະເທດໄທເກືອບທຸກຄົນ ເພື່ອທີ່ຈະຊື້ໃຈ ແລະ ສ້າງຕົວຕົນ, ເຊິ່ງມັນໄດ້ຜົນຫຼາຍຈົນສົ່ງຜົນໃຫ້ ວິນ ວິນລຽມ ກາຍເປັນນັກການຕະຫຼາດເບີຕົ້ນໆຂອງປະເທດໄທໃນປັດຈຸບັນ. ສ່ວນໜຶ່ງກໍຄືມາຈາກການນຳສະເໜີຂ່າວຂອງອິນຟລູເອນເຊີທີ່ໄດ້ຮັບຂອງຂວັນຈາກ ວິນ ວິນລຽມ. ທັງໝົດນັ້ນມາຈາກການຕະຫຼາດແບບ CSR ທີ່ຄົນດັງໃນລາວພະຍາຍາມຮຽນແບບ, ແຕ່ວ່າໄປບໍ່ເຖິງຈຸດນັ້ນຈັກເທື່ອເນາະ. ອັນນີ້ກໍຄືເລື່ອງລາວທີ່ວ່າມັນເກີດຂຶ້ນ, ຫຼາຍຄົນອາດຈະຕາມບໍ່ທັນເນາະ. ບາງທີນີ້ເຂົາສ້າງດຣາມາຫຍັງກະໄປຕາມກະແສຂອງເຂົາ, ກໍຄືເຂົາປັ່ນເຮົາໄດ້ງ່າຍເນາະ, ກໍຄືເຮົາອາດຈະບໍ່ໄດ້ເບິ່ງເລື່ອງລາວຫຼັງບ້ານເຂົາ, ເຮົາອາດຈະບໍ່ຮູ້, ແຕ່ວ່າຄົນບັນເທີງ ຫຼືວ່າຄົນທີ່ຢູ່ໃນສື່ສັງຄົມອອນລາຍຈະເບິ່ງອອກໄດ້ງ່າຍເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ກອງບັນຊາການ ປກສ ເມືອງບຸນໃຕ້ ໄດ້ມອບຜູ້ຕ້ອງຫາສໍ້ໂກງຊັບທາງໂທລະຄົມ ຫຼືວ່າສະແກມເມີ ໃຫ້ກັບກອງບັນຊາການ ປກສ ແຂວງຜົ້ງສາລີ. ໃນວັນທີ 15 ກໍລະກົດ ປີ 2026 ທີ່ຜ່ານມາ, ຢູ່ທີ່ກອງບັນຊາການປ້ອງກັນຄວາມສະຫງົບທີ່ເມືອງບຸນໃຕ້ ແຂວງຜົ້ງສາລີ, ພະແນກສັນຕິບານ ປກສ ເມືອງບຸນໃຕ້ ໄດ້ດຳເນີນການມອບຕົວຜູ້ຕ້ອງຫາສໍ້ໂກງຊັບທາງໂທລະຄົມ ສະແກມເມີ ທີ່ເປັນສັນຊາດລາວ 100% ກໍຄືຈຳນວນຫ້າຄົນ ເປັນເພດຍິງໜຶ່ງຄົນ ໃຫ້ເຈົ້າໜ້າທີ່ ປກສ ແຂວງຜົ້ງສາລີ ເພື່ອສືບຕໍ່ໃນການດຳເນີນ ແລະ ການສືບສວນສອບສວນຕາງໜ້າກອງບັນຊາການ ປກສ ເມືອງ ໄດ້ກ່າວມອບໂດຍທ່ານ ພັນໂທ ຄຳເລັກ ພະລັງຈັນ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການ ປກສ ເມືອງບຸນໃຕ້ ແລະ ກ່າວຮັບໂດຍທ່ານ ພັນຕີ ທອງສຸກ ອຸດວງວິໄລ ຮອງກອງເສດຖະກິດ ກອງບັນຊາການ ປກສ ແຂວງຜົ້ງສາລີ. ມີບັນດາທ່ານພາກສ່ວນທີ່ກ່ຽວຂ້ອງ, ຄະນະທີມງານຂັ້ນແຂວງເຂົ້າຮ່ວມເປັນສັກຂີພິຍານ. ທ່ານ ພັນໂທ ຄຳເລັກ ພະລັງຈັນ ກຳມະການປະຈຳພັກເມືອງ, ຫົວໜ້າກອງບັນຊາການ ປກສ ເມືອງ ໄດ້ລາຍງານໃຫ້ຮູ້ວ່າ ຜູ້ຕ້ອງຫາສໍ້ໂກງຊັບທາງໂທລະຄົມ ຫຼືວ່າສະແກມເມີຈຳນວນດັ່ງກ່າວ ຖືກກັກຕົວໄດ້ຫຼັງຈາກເຈົ້າໜ້າທີ່ວິຊາສະເພາະກອງບັນຊາການ ປກສ ເມືອງ ຮ່ວມກັບໄອຍະການປະຊາຊົນປະຈຳເມືອງບຸນໃຕ້ ໄດ້ຕິດຕາມກວດກາ ແລະ ເຂົ້າກວດຄົ້ນເຄຫະສະຖານ ກໍຄືເຮືອນເຊົ່າ ເຊິ່ງເປັນເປົ້າໝາຍທີ່ສົງໄສວ່າມີກຸ່ມຄົນບໍ່ດີ ຫຼືວ່າມິດສາຊີບສະແກມເມີ ທີ່ເຄື່ອນໄຫວສໍ້ໂກງຊັບທາງໂທລະຄົມອອນລາຍຢູ່ເຮືອນເຊົ່າແຫ່ງໜຶ່ງ ຢູ່ບ້ານໂພນທອງ ເມືອງບຸນໃຕ້ ແຂວງຜົ້ງສາລີ ໃນຄ່ຳວັນທີ 9 ກໍລະກົດ ປີ 2026 ທີ່ຜ່ານມາ. ເຊິ່ງການແກ້ໄຂເປົ້າໝາຍຄັ້ງນີ້ແມ່ນໄດ້ຈັບກຸມກຸ່ມຄົນເຄື່ອນໄຫວກໍ່ອາຊະຍາກຳສໍ້ໂກງຊັບທາງໂທລະຄົມ ແລະ ການສື່ສານຈຳນວນຫ້າຄົນ ເປັນເພດຍິງໜຶ່ງຄົນ ພ້ອມກັບຂອງກາງເປັນຄອມພິວເຕີຕັ້ງໂຕະຫ້າຊຸດ, ໂນ້ດບຸກສອງເຄື່ອງ, ໂທລະສັບໄອໂຟນ 13 ໜ່ວຍ ແລະ ກະບັດປະຈຳໂຕຫ້າໃບ, ລົດຖີບໄຟຟ້າໜຶ່ງຄັນ, ເຄື່ອງຫຼິ້ນເກມໜຶ່ງເຄື່ອງ ແລະ ກະບັດ ATM ສອງບັດ, ປຶ້ມບັນຊີທະນາຄານຈຳນວນສີ່ຫົວ ແລະ ກະໄດ້ມີການສຶກສາສອບສວນ, ສັງລວມຄຳໃຫ້ການ ພ້ອມທັງມອບຕົວ ພ້ອມຂອງກາງໃຫ້ກັບເຈົ້າໜ້າທີ່ກອງບັນຊາການ ປກສ ແຂວງຜົ້ງສາລີ ເພື່ອສືບຕໍ່ສືບສວນ ແລະ ກະຂະຫຍາຍຜົນດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ອັນນີ້ກໍຄືໃນຂອງຂ່າວເນາະ, ທຸກມື້ນີ້ຄົນລາວເຮົາກໍເກັ່ງຄືກັນເນາະ, ບໍ່ແພ້ຊາດໃດໃນໂລກ, ກໍຄືສາມາດທີ່ຈະເປັນສະແກມເມີໄດ້ດ້ວຍຕົນເອງ ໂດຍທີ່ບໍ່ຕ້ອງມີຊາວຕ່າງຊາດມາຄອຍບົງການຄືກັບເມື່ອກ່ອນ. ອັນນີ້ກໍເປັນການຕໍ່ຍອດຄວາມຮູ້ທີ່ໄດ້ມາຈາກສະແກມເມີຕ່າງຊາດເນາະ, ແຕ່ວ່າໄປໃນທາງບໍ່ດີປານໃດ. ບັດນີ້ເຮົາຂໍຝາກໜ້ອຍໜຶ່ງ, ທ່ານໃດທີ່ມີແຜນທີ່ຈະມາທ່ອງທ່ຽວ ສປປ ລາວ ໃນປັດຈຸບັນ, ຄັນເຂົ້າມາຕອນນີ້ຖືວ່າກຳລັງດີ, ແຕ່ຢ່າລືມສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານບໍ່ມີການວາງແຜນທີ່ດີກ່ອນ. ທ່ານສາມາດເຂົ້າໄປຫາຂໍ້ມູນລ່ວງໜ້າໄດ້ທີ່ເວັບໄຊ mikura.com ເປັນເວັບໄຊສະໜອງຂໍ້ມູນຟຣີ. ຂໍ້ມູນທີ່ທ່ານຈະໄດ້ມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນເລື່ອງຂອງການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີຢູ່ສາມຂັ້ນຕອນ, ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ສະໝັກງ່າຍ, ຂັ້ນຕອນບໍ່ຫຍຸ້ງຍາກ, ມີຄວາມປອດໄພສູງ, ແຖມບໍລິການຟຣີ 100% ທີ່ mikura.com. ທ່ານທີ່ຍັງສະໝັກບໍ່ເປັນ, ກົດລິງເຂົ້າເບິ່ງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.